ໂພດໂພ ຄົນຊິໄປເຊໂປນບໍ່ໄດ້ວ່າ ຄິດຮອດຈັ່ງຊັ້ນຈັ່ງຊີ້ ປີ້ງໄກ່ເບິດບໍ່ໄດ້ໃດ ປີ້ງໄກ່ເບິດ ຮ້າຍແລ້ວບັດນີ້ ຍັງມີຢູ່ ລຸງຊື້ອັນນີ້ມາຢູ່ລູກຫຼ້າ ຊື້ຫໍ່ສົ້ມ ຊື້ຫໍ່ສົ້ມຢູ່ ກິນຫໍ່ສົ້ມແລ້ວກໍແລ້ວດອກ ກິນໜໍ່ໄມ້ຕົ້ມແລ້ວກໍແລ້ວ ເອົາແລ້ວ ໄຫ້ອີ່ຫຼີ ວ່າຊິໃຫ້ທາງອ້າຍເພິ່ນກິນ ເອີຍ ຍັງເປັນຫ່ວງຢູ່ເດ້ ເຂົາເຈົ້າຊິເຂົ້າໃນເມືອງຢູ່ ບໍ່ຢ້ານດອກ ອັນນັ້ນ ໂຕນັ້ນຫັ້ນນະ ໂຕທີ່ອັນວ່າເຂົາເຈົ້າບໍ່ມີກິນນະ ບໍ່ອຶດກິນດອກ ແຕ່ວ່າມັນເສຍຄວາມຮູ້ສຶກ ຢ້ານເພິ່ນເວົ້າຊີ້ບໍ່? ຕັ້ງໃຈໄວ້ວ່າຊິໃຫ້ອ້າຍເພິ່ນກິນ ໂດຍ ເອົາ ປະກ່ອນ ປະກ່ອນ ສຽມຈົກ ມື້ກີ້ນີ້ພາກັນຫົວແຊວໆ ພໍຮູ້ວ່າປີ້ງໄກ່ເບິດ ນ້ຳຕາພັງຍາວໆ ບາດນີ້ ໂອ້ຍ ເມືອໄດ້ໃດລຸງ ເມືອໄດ້ໃດ ໄປເຊໂປນໄດ້ໃດ ຢາກມາ ລຸງຢາກຊິມາ ຍັງບໍ່ ໃຫ້ຄຳຕອບບໍ່ໄດ້ ອາດຊິຫຼາຍມື້ຢູ່ຫຼາຍ ບາງເທື່ອອາດຊິສອງສາມມື້ ຫຼືວ່າສາມສີ່ມື້ ຫຼືວ່າອາດຈະເປັນເດືອນກໍມີ ເວົ້າໃຫ້ນ້ອງມັນໄຫ້ນຳແດ່ ໃຫ້ຮູ້ສຶກວ່າຕົວເອງມີຄ່າກວ່າປີ້ງໄກ່ແດ່ ອັນນີ້ປີ້ງໄກ່ມີຄ່າກວ່າລຸງກັບເບົາລີອີກ ພີ່ນ້ອງເອີຍ ໂອເຄ. ຕໍໄມ້ໝາກມ່ວງ ອັນວ່າເຮືອນອີ່ຫຼ້າພອນເຮົາເນາະ ພີ່ນ້ອງເນາະ ໄຟໄໝ້ກໍຍັງບໍ່ທັນໄດ້ສຸດຊ້ຳ ພີ່ນ້ອງເອີຍ ໜ້າຝົນເຂົ້າມາແລ້ວ ກໍມີແຕ່ວ່າພຸ້ນແຫຼະເນາະ ພີ່ນ້ອງເນາະ ເບິດຝົນພຸ້ນແຫຼະ ຊິໄດ້ສຸມໄຟໃສ່ໃໝ່ ໃຫ້ມັນອອກເບິດເນາະ ພີ່ນ້ອງເນາະ ຕໍໝາກມ່ວງ ພີ່ນ້ອງເອີຍ ຕົ້ນບັກໃຫຍ່ເລີຍ. ເປີດຄລິບມາໄດ້ຍິນສຽງແມງໄມ້ເອກະລັກປະຈຳບ້ານນ້ອງພອນຮ້ອງນີ້ກໍຄືຮູ້ເລີຍລະວ່າມັນຊິຄ່ຳສ່ຳໃດ. ຄັນແມງໄມ້ນີ້ຮ້ອງນີ້ຄືຮູ້ສຶກວ່າມັນຄ່ຳແລ້ວເນາະພອນເນາະ. ໂດຍ. ຄັນໄປລຳໄຮ່ລຳນານີ້ກໍເລີ່ມຍ່າງເຂົ້າບ້ານແລ້ວເນາະລະ. ໂດຍ. ເອົາ ສະບາຍດີເດີນ້ອງເດີ. ໂດຍ ສະບາຍດີ. ອັນນີ້ຊິຂຸດເຂົ້າໄປອັນໄວ້ທາງພຸ້ນ. ໂດຍ. ເວລາຝົນຕົກມາແລ້ວນ້ຳໄຫຼເຂົ້າ. ໂດຍ. ເອົາ ປັບໃຫ້ມັນພຽງໆ ເພື່ອວ່າຜູ້ໃຫຍ່ເພິ່ນຢາກເທພົງເທພື້ນ ເວລາເຮືອນແລ້ວແລ້ວເນາະ ພີ່ນ້ອງເນາະ ໃຫ້ນ້ອງເພິ່ນອັນວ່ານັ່ງຫຼິ້ນນັ່ງເຊົາເມື່ອຍກັນເນາະ ພີ່ນ້ອງເນາະ. ນ້ອງສາວເປັນຄົນອັນວ່າຍູ້ລໍ້ ເອື້ອຍເປັນຄົນຂຸດ ພີ່ນ້ອງເອີຍ. ເອົາແລ້ວ ເອົາແລ້ວ ໂອ້ຍ ໂອ້ ລົ້ມ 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 ໂອ້ຍ ພີ່ນ້ອງ ໃຫ້ແມ່ລູກອ່ອນເຮັດບາດນີ້. ເອົາ ເອື້ອຍຢືນຫົວ ແລ້ວລອງດູໄໝນີ້ ລອງດູຕົວພອນ ເອົາຄົນດຽວເບິ່ງດູ ຄົນດຽວເບິ່ງດູ. ຄືຊິແຂງແຮງກວ່າອັນວ່າຜູ້ນັ້ນຢູ່ດອກ ພີ່ນ້ອງເອີຍ ເພາະວ່າຜູ້ນັ້ນອັນວ່າ ຮຶບ ບໍ່ປານໃດ ເພາະວ່ານ້ອງເພິ່ນຄວາມຄ່ອງແຄ້ວນີ້ສູ້ນ້ອງພອນບໍ່ໄດ້ດອກ ເລື່ອງເຮັດຮົ້ວເຮັດສວນ ເລື່ອງປ້ານກັນແທນານີ້ບໍ່ຕ້ອງຫ່ວງ ທາງອີ່ຫຼ້າພອນເພິ່ນ. ສະບາຍດີເດີນ້ອງເດີ ພຸ້ນ. ໂອ້ຍ ເຫັນແວບໆ ມື້ກີ້ນີ້ ໄດ້ລາງວັນ ໄດ້ຄົນເທົ່າໃດລະລະ? ໂອ້ຍ ພີ່ນ້ອງເອີຍ ຄົນລະ 300,000 ເອົາ ຄົນລະ 200,000 ໄດ້ໄປຊື້ຫຍັງບາດທີນີ້? ເສັດ. ເອົາ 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 ໂອ້ ແທ້ໆໆໆ ລະວັງມັນຖືກກັນເດີເຮີ້ຍ. ແມ່ນຫຍັງ? ກ້ອນຫີນ. ເຮີ້ຍ ຫຍອກກັນດີຂະໜາດເນາະ ຮັກກັນຂະໜາດເລີຍ. ລຸງຂໍອະນຸຍາດຖາມແດ່ ຜິດກັນຢູ່ບໍ່ລະ? ຖຽງກັນຢູ່ບໍ່? ຜິດກັນຢູ່ ມີເປັນບາງເລື່ອງເນາະ. ໂດຍ. ໂດຍ ສ່ວນຫຼາຍນີ້ກໍຍາດກັນກິນແນວມັນແຊບໆ ແລ້ວເນາະເຮີ້ຍເນາະ. ໂດຍ. ບໍ່ແບ່ງໃຫ້ກັນນີ້ແມ່ນຜິດກັນແທ້ໆ ລະມື້ນັ້ນເນາະ. ໂດຍ. ໂດຍສະເພາະຕັກກະແຕນໄຂ່ ພີ່ນ້ອງເອີຍ. ໂຕໃດໄຂ່ໆ ນີ້ ທາງນີ້ນີ້ຈອງໄວ້ເບິດ ທາງນີ້ນະ ບໍ່ໄດ້ສົນຫຍັງ. ຮະ? ບໍ່ໄດ້ຫຍ້ຳເດ້ ອົມແລ້ວກໍຄາຍ ອົມແລ້ວກໍຄາຍ ຜູ້ໃດຊິກ້າກິນນຳເນາະຫຼ້າເນາະ. ໂດຍ. ມາແຕ່ນາບໍ່ມື້ນີ້ລູກ? ມາແຕ່ໄຮ່. ມາແຕ່ໄຮ່. ໂດຍ. ໄປເຝົ້າໄຮ່. ໂດຍ. ຄັນບໍ່ເຝົ້ານີ້ ຄວາຍເຂົ້າໄປ ງົວເຂົ້າໄປ ລຽບຮ້ອຍເລີຍເນາະ. ໂດຍ. ເອົາໄປເຝົ້ານີ້ຄືຢ້ານງົວຄວາຍເຂົ້າໄປກິນບໍ່ລະ? ໂດຍ. ໄປຊຸມື້ບໍ່ລູກ? ໄປຊຸມື້. ສົມມຸດວ່າພໍ່ກັບແມ່ບໍ່ໄດ້ໄປ ເຈົ້າກໍໄປຊີ້ເນາະ? ໂດຍ. ຂ້ອຍບໍ່ໄດ້ໄປກໍນ້ອງໄປ. ນ້ອງແຖວໄປ. ໂຫ ມີວິທີໃໝ່ພຸ້ນ. ເອົາ ໂອ້ຍ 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 ລົ້ມຊະເນາະ ພີ່ນ້ອງເອີຍ. ເຮັດຫຍັງກໍຕາມແຕ່ ຢ່າລົ້ມຄືນ້ອງພອນນັ້ນວ່າຂ້າມຮົ້ວມື້ນັ້ນ ບໍ່ຫວິດແລະລົ້ມ ເຈັບຕັບເອິກຢູ່ສອງມື້ວ່າຊັ້ນວ່າ. ເອີຍ ຟັງສຽງລົ້ມກໍນຶກວ່າຖິ້ມໝາກຟັກ ພີ່ນ້ອງ ມື້ນັ້ນຫຼັງບຶບໂລດ ນຶກວ່າໝາກພ້າວຫ້າວຫຼົ່ນ. ໄດ້ຍິນວ່າທາງແມ່ເຈົ້າຊິຂຶ້ນເຮືອນມື້ວັນສຸກເນາະຫຼ້າເນາະ? ໂດຍ. ອີກສອງມື້ເນາະ ມື້ນີ້ເປັນມື້ວັນພຸດ ພະຫັດ ສຸກ ອີກສອງມື້ ພີ່ນ້ອງເອີຍ. ທາງອ້າຍຊ່າງລາວມາເວົ້າກັບລຸງແລ້ວມື້ກີ້ນີ້ວ່າ ຖ້າມັນບໍ່ທ່ວງບໍ່ທັນນີ້ ຢ້ານມັນບໍ່ທັນວ່າຊັ້ນວ່າ ເພາະວ່າມັນໄວລາວວ່າເນາະ ລາວຊິກົບໄມ້ນີ້ລຽບຮ້ອຍແລ້ວ ລາວກໍຊິຂຶ້ນໄປປູ ພໍໄດ້ໃຫ້ທາງພໍ່ກັບແມ່ນ້ອງຂຶ້ນໄປນອນ ເອົາຮີດເອົາຄອງກ່ອນວ່າຊັ້ນວ່າ ແລ້ວກໍລາວຊິຂໍອະນຸຍາດເນາະພີ່ເນາະ ເມືອຢ້ຽມພໍ່ລາວປ່ວຍຢູ່ທາງບ້ານເກີດເມືອງນອນເພິ່ນຢູ່ພຸ້ນແຫຼະ ພີ່ນ້ອງເອີຍ ແຂວງຄຳມ່ວນ ພີ່ນ້ອງເນາະ. ລາວບໍ່ສະບາຍ ເລື່ອງເຈັບເປັນເອັນອຸ່ນນີ້ກະມັນຫ້າມກັນບໍ່ໄດ້ເດ້ ພີ່ນ້ອງເອີຍ ໂຕນີ້ກໍໄດ້ເນາະ ເພາະບັງເກີດເກົ້າລາວບໍ່ສະບາຍຢູ່ບ້ານ ລາວກໍເລີຍຂໍວ່າຢຸດຈັກສາມມື້ເດີລຸງເຮີມເດີ ບອກທີມງານແດ່ວ່າຊັ້ນວ່າ. ເອົ້າ ລຸງກໍເລີຍວ່າບໍ່ມີບັນຫາເນາະ ເຈັບເປັນເອັນອຸ່ນ ຮອດເວລາ ເບິ່ງວິທີວາງອັນຈອບວາງຈົກນີ້ກໍຄືຊິຖະໜັດຢູ່ໃນພອນໃນໂຕນີ້ເນາະ. ປານກະແທໄຮ່ກະແທນານີ້ບໍ່ຕ້ອງຫ່ວງ ເຄີຍເຮັດແມ່ນບໍ່ລະ? ຂຸດແບບນີ້ນີ້ ອີຫຼ້າຂຸດຫຍັງສ່ວນຫຼາຍຊັ້ນນະ? ຂຸດໄຮ່ບໍ່? ຮະ? ໂດຍ. ຂຸດໄມ້ບິກ? ໂດຍ. ຂຸດໄມ້ບິກນີ້ຄືໄປປູກ ຫຼືວ່າໄປຖອນເຫງົ້າມັນ? ບໍ່ກ້າໃກ້ດອກພີ່ນ້ອງເອີຍເນາະ ຍູ້ນເອົາ ຍູ້ນເອົາ. ຜູ້ຂຸດນະບໍ່ໄດ້ຖາມໄດ້ວ່າ ເອົ້າ ຜູ້ຍູ້ນີ້ຊິຍູ້ໄດ້ບໍ່? ເສັດ ພໍແລ້ວ ພໍແລ້ວ ເບິ່ງແລ້ວບໍ່ໄຫວແລ້ວ ຫາກັບເຂົ້າກັບນ້ຳຕອນແລງພຸ້ນໃຫ້ກິນຫັ້ນ ລຽບຮ້ອຍ ຂ້ອຍເວົ້າແລ້ວຫັ້ນນະ. ແມ່ກັບພໍ່ຜູ້ນັ່ງຫົວເຊີຍຢູ່. ໂອ້ຍ ເຮັດຂະໝຸກຂະໝຸມອັນນີ້ບໍ່ ເພິ່ນວ່າ. ແນ່ ເກັບຂຶ້ນໃໝ່ອີກ ລຳເອີຍເຈົ້າ ອັນວ່າ ອັນນ້ອງ ບໍ່ແມ່ນນ້ອງດຳເນາະ ນ້ອງຫຍັງ ອັນຜູ້ນີ້ຫວາ? ບໍ່ລະພອນ ຊື່ຫຍັງກໍຜູ້ນັ້ນ? ນ້ອງຄຳ ນ້ອງຄຳໄດ້ເກັບຂຶ້ນ. ແຮງແມ່ຍິງຈັ່ງໃດກໍສູ້ຜູ້ຊາຍບໍ່ໄດ້. ຄັນຜູ້ນ້ອຍໆນັ້ນ ໂອ້ ຕາຍໆ ຢ່າຟ້າວລະ ພໍແລ້ວ ພໍແລ້ວ ພໍແລ້ວ. ເຈົ້ານີ້ກໍບໍ່ໄດ້ເບິ່ງ ຂະໜາດສ່ຳນີ້ຍັງລົ້ມ ຍັງເພີ່ມອີກ. ເຮັດ ຮອບທີສອງ ໂອກາດຊິລົ້ມອີກ 70 ເປີເຊັນນີ້ ບາດນີ້ກໍໄດ້. ມັນຄ້ອຍ ເວລາຝົນຕົກມາ ທາງພຸ້ນກໍບໍ່ຕ້ອງຂຸດໄປຫຼາຍເດ້ເຮີ້ຍ ຂຸດໄປຫຼາຍມັນກໍນ້ຳໄຫຼເຂົ້າຕາລ່າງເຮືອນໄດ້ເຮີ້ຍ. ເອົາທາງນູນໆພີ້ ເອົາທາງຂີ້ໝູນີ້ໄດ໋. ເພິ່ນຫຢີ ເພິ່ນວ່າຫຢີ ເອົາທາງຂີ້ໝູນີ້ນະ ຊິດໃສ່ພີ້ນີ້ເດ້ ເອົາທາງຂີ້ໝູນີ້ ບໍ່ກ້າແລ້ວເນາະເຮີ້ຍເນາະ. ເບິ່ງສີໜ້າ ບໍ່ເອົາກໍໄດ້ ເອົາພີ້ນີ້ນາງ ທາງນີ້ໄດ້ ບໍ່ໄດ້ບໍ່ລູກ. ໂອ້ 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 ລຸງຢ້ານເດ້ລຸງ ໂອ້ ຕາຍ ໂອ້ ແຮງຄ່ຳແຮງມືດ. ເຊົາກໍໄດ້ ຄັນວ່າເມື່ອຍກໍໄດ້ ເຊົາກໍໄດ້ ເຮັດ. ຄືສ່ວນຫຼາຍນະ ຄືໄປຮັບຈ້າງອັນວ່າອັນນີ້ບໍ່ນາງ ໄປຮັບຈ້າງອັນວ່າເຮັດຂຸມໄມ້ບິກບໍ່ລະ? ໂດຍ. ຢູ່ພີ້ນີ້ ໄມ້ບິກຈີນ ຫຼືໄມ້ບິກອັນຄົນລາວບ້ານເຮົານີ້ນາງ? ໄມ້ບິກຈີນ. ໄມ້ບິກຈີນ. ໂດຍ. ເພິ່ນຈ້າງມື້ເທົ່າໃດລະລູກ? ໄມ້ບິກ. ໂດຍ ມື້ໜຶ່ງຫັ້ນນະ. ເອົ້າ ອ້າຍຊິເມືອບໍ່? ມາຖ້າກິນປີ້ງໄກ່ ປີ້ງໄກ່ເອົາໃຫ້ເດີ ກິນພ້ອມກັນເດີ. ກິນຊາເພິ່ນວ່າ ເຄີຍກິນຢູ່ບໍ່ພອນ ປີ້ງໄກ່ເຊໂນລະ? ເຄີຍກິນ. ໃຜເອົາມາໃຫ້ຕອນແລກ? ທາງບ່າວຍາວ. ບ່າວຍາວ. ໂດຍ. ໂອ້ ຈຳດີຂະໜາດເນາະ. ຄືວ່າແຫຼະພີ່ນ້ອງເອີຍ ລຸງກໍບໍ່ເຄີຍຊື້ມາໃຫ້ນ້ອງເພິ່ນກິນຈັກເທື່ອ. ສ່ວນຫຼາຍກໍມີແຕ່ຫໍ່ສົ້ມສະຫວັນຫັ້ນແຫຼະ. ມາ ໂອ້ ປີ້ງກໍແຊບຢູ່ເດ້ ຫົວສົ້ມກໍເນາະນາງເນາະ. ໂດຍ ຖ້າກິນພ້ອມກັນກ່ອນຈັ່ງເມືອອ້າຍ. ມາແລ້ວ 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 ພຸ້ນມາແລ້ວ ເອົາຫຼານກໍໄດ້ ໝາຍຄວາມວ່າອັນ ເຮືອ ໂດຍ ໂດຍ ໂອ້ຍ ຂຸດກະພໍ້ໄຫເງິນນີ້ກ່ອນເນາະ. ໂອເຄ ໂອເຄ ໄດ້ອອກຕາມຫຼັງເຈົ້າ ໂດຍ. ເດີນທາງປອດໄພເດີເດີ. ເພິ່ນຄືບໍ່ຝັງເງິນຫ້າງໄວ້ແດ່ ຈັກອັນວ່າໄຫໜຶ່ງນີ້ເນາະແມ່ເນາະ. ຂຸດໄປຂຸດມານີ້ພໍ້ເງິນຫ້າງນີ້ ໂອ້ຍ ພີ່ນ້ອງເອີຍ. ມີຢູ່ບໍ່ແມ່ ຢູ່ບ້ານນີ້ກໍມີຢູ່ບໍ່? ຢ້ານວ່າຜູ້ເຖົ້າຜູ້ເກົ່າຜູ້ແກ່ເພິ່ນຝັງໄວ້. ເອົາໄປສະພຸ້ນລະ ບາດນີ້ພໍແລ້ວ ຂຸດອັນນີ້ນະ ຜູ້ໄປສະຜູ້ ຫາເອົາຄ້ອນອັນທຸບໆໂລດ. ໜຶ້ງໄດ້ລະເຂົ້ານະ ສຸກແລ້ວ. ໝາຍຄວາມວ່າມື້ແລງນີ້ຊິໄດ້ນອນນຳກັນໄດ້ເນາະ ກັບອັນວ່າອີຫຼ້າ ອີຫຍັງວະພີ່ນ້ອງເອີຍ ລຸງລືມຊື່ແລ້ວ ຊື່ຫຍັງກໍນາງ? ນ້ອງພັນ ສາມສາວແລ້ວມື້ແລງນີ້ເນາະ. ສ່ຳຊິຍາດກັນຜ້າຫົ່ມມື້ແລງນີ້. ເຮືອນແມ່ຕູ້ກໍມີຫຼາຍຢູ່ບໍ່ລະຜ້າຫົ່ມ? ບໍ່ມີ. ເອົາຜ້າຫົ່ມທາງບ່າວຕົ້ນຂຶ້ນໃຫ້ແມ່ຕອນນັ້ນ. ໂອ້ ອ້າຍຊ່າງລາວມາຂາຍເລກ ແລ້ວລາວມາບອກອັນນີ້ນຳແດ່ພີ່ນ້ອງເອີຍ ມື້ນີ້ກໍໄດ້. ພາບກໍບໍ່ຄ່ອຍງາມປານໃດເດີພີ່ນ້ອງເດີ ເພາະວ່າມັນຄ່ຳໆແລງໆແຫຼະ. ອີແມ່ລາວກໍເຫັນລູກກັນວ່າລົ້ມກໍຫົວ ພີ່ນ້ອງເອີຍ ໃສ່ຄົດໃສ່ໂຄ ຜູ້ລົ້ມພີ້ກໍຊິເປັນລົມເປັນແລ້ງແລ້ວພຸ້ນນະ. ອັນຄືອັນວ່າເອື້ອຍຜູ້ອັນທີ່ເພິ່ນສ້າງຄອບຄົວນະ ເພິ່ນຢູ່ບ້ານໃດກໍພອນເອື້ອຍໂຕ? ເຂົ້າໄປຂ້າງໃນພຸ້ນບໍ່ລະ? ເຂົ້າໄປທາງພີ້ບໍ່? ໂດຍ. ເພິ່ນມີລູກແລ້ວບໍ່ລູກ? ເອື້ອຍຜູ້ໜຶ່ງມີລູກສາມຄົນ ແລ້ວກໍທ້ອງອີກຜູ້ໜຶ່ງເປັນສີ່. ເອົາ ມີລູກຈັກຄົນຊະ? ບໍ່ມີເອື້ອຍຈັກຄົນເຈົ້ານະ? ສາມ. ມີສາມ. ໂດຍ. ຄືແຕ່ງງານໝົດແລ້ວ? ໂດຍ. ເຈົ້ານີ້ເປັນຄົນທີສີ່ເນາະ ແມ່ນບໍ່ແມ່? ໝາຍຄວາມວ່າລູກສາວແມ່ນີ້ຫຼາຍກວ່າລູກຊາຍຕິນີ້ນະ? ລູກສາວຈັກຄົນກໍແມ່? ລູກຊາຍສີ່ ລູກຊາຍຫ້າ. ປາດໂທ້ ພີ່ນ້ອງເອີຍ ປາກົດການຕອນທີ່ນ້ອງໆຍັງນ້ອຍ ມັນຊິບໍ່ໂທບໍ່ແມ່ ຄວາມລຳບາກນະບໍ່? ກິນມັນຊຸມື້. ອັນນີ້ໃຫຍ່ຍ້ອນມັນບໍ່ຊະ ອັນນີ້ນະ? ໂດຍ ເວົ້າງ່າຍໆກໍຄືຫົວປີທ້າຍປີເລີຍບໍ່ແມ່? ຫົວປີທ້າຍປີ ແມ່ລາວມີລູກ 13 ຄົນ ເສຍຜູ້ໜຶ່ງຍັງ 12. ໂອ້ຍ ພີ່ນ້ອງ ອັນວ່າ ແບບນ້ອງຜູ້ນັ້ນເສຍຈົມນ້ຳ. ຕົກນ້ຳ. ໂດຍ. ຄົນທີ່ເສຍນະບໍ່? ໂດຍ. ຜູ້ນັ້ນຄືເປັນຜູ້ຊາຍ. ຜູ້ຊາຍບໍ່? ໂດຍ. ໂອ້ ສ່ຳບັກຫຼ້ານີ້ບໍ່? ແຕ່ວ່າລາວຈະຫຼໍ່ກວ່າ. ເປັນຄົນຫຼໍ່ດີແຕ່ຍັງນ້ອຍ. ຫຼໍ່ ໜ້າຕາດີ. ໂດຍ. ທາງອ້າຍ ຜູ້ເປັນອ້າຍບໍ່ມີໃຜທຽບລາວໄດ້. ໂດຍ ໂດຍ ນ້ອງນະໄປຫຼິ້ນນ້ຳ. ໂດຍ. ບັດທີນີ້ແຫຼະບໍ່ມີຜູ້ໃຫຍ່ໄປນຳ. ໂດຍ. ໄປກໍມີ. ບັດທີນີ້ເນຍ ອັນນ້ອງເພິ່ນກໍລອຍນ້ຳບໍ່ເປັນຄືກັນຕອນນັ້ນກໍໄດ້. ໂດຍ. ນ້ອງຕົກນ້ຳ ນ້ອງຕົກນ້ຳກໍບໍ່ຮູ້ຊ່ອຍ. ໂດຍ. ໂດຍ ໂດຍ. ເອົາ ໄດ້ບໍ່? ໄດ້ຢູ່ດອກ ໃກ້ຊິນີ້ແຫຼະ. ໂດຍ ເອົາ ສະບາຍດີເດີ. ເພິ່ນຊວນກິນປີ້ງໄກ່ເຊໂນ ລຸງກໍເລີຍບອກວ່າ ນີ້ເດ້. ມາແມ່. ເອົາແລ້ວ ກຳລັງວ່າຊິ ກຳລັງຊິເປັນພະເອກບໍ່? ເວົ້າຫຍອກຊື່. ອ້າຍເພິ່ນອອກໄປແລ້ວ. ເມືອແລ້ວເພິ່ນ. ເມືອໃສພຸ້ນນະ? ອໍ ໄປພຸ້ນບໍ່? ໄປຫານ້ອງພັນ. ຫານ້ອງພັນ ສາວນ້ອຍ ຫາແຕ່ມາແຕ່ວຽງ ພີ່ນ້ອງເອີຍ ອີ່ຫຼ້າເພິ່ນກໍໄດ້. ເຮືອນລາວເຈົ້າຂຶ້ນໄດ້ບໍ່ ບໍລີນະ? ສະເທືອນຫຼາຍເຕີບຢູ່. ປໍ ຂ້ອຍຂຶ້ນໄປ ເຫັນບໍ່ມັນຫັກຫະ ສິບ ແມ່ນຫຍັງຫັ້ນນະ ໄກ່ນະບໍ່? ບໍ່ຕ້ອງເປັນຫ່ວງເພິ່ນດອກລູກ ເຈົ້າກິນໂລດ. ຮະ? ທາງແມ່ເພິ່ນກັບນ້ອງກິນໝົດແລ້ວ. ເອີຍ ໄຫ້ແລ້ວວ່າທີ່ນີ້ນະ. ໂອ້ຍ ໄຫ້ແລ້ວພີ່ນ້ອງເອີຍ. ອຸດສ່າຊວນຜູ້ນັ້ນຜູ້ນີ້ວ່າກິນປີ້ງໄກ່ວ່າຊັ້ນວ່າ ແມ່ກັບນ້ອງນະກິນເບິດແລ້ວນະ. ເອີຍ ໄຫ້ແລ້ວບາດທີນີ້ປີ້ງໄກ່. ຍໍກໍຍໍກະດູກມັນນະຕິ ບາດທີນີ້ນະ ກະດູກກໍບໍ່ເຫຼືອ. ໝານ້ອຍຄາບໄປກິນໝົດແລ້ວ ກະດູກກໍໄດ້. ກະເບະໄຫ້ແລ້ວພີ່ນ້ອງເອີຍ ໄຫ້ແລ້ວ ບໍ່ໄດ້ກິນປີ້ງໄກ່ບາດທີນີ້. ເອີຍ ລຸງກໍວ່າຢູ່ ເມື່ອກີ້ຫໍ່ສົ້ມລຸງເປັນມັນແທ້ໆລະ ບາດທີນີ້ວ່າ ຄືຊິບໍ່ມຸ້ມແລ້ວເພິ່ນບາດທີນີ້. ຄືຊິບໍ່ມຸ້ມຫໍ່ສົ້ມລຸງແລ້ວລະ. ເຮັດວຽກເມື່ອຍໆ. ແມ່ຈະເວົ້າຫຍອກກໍຊື່ບໍ່ຈັກ. ເຮີ ເອົາລຸງໜວດປົບແຕນມາຈັກ ເຮົາເຫັນຮັງແຕນ. ແມ່ນຫຍັງຫັ້ນນະ ເສຍໃຈປານນັ້ນບໍ່ດຽວນີ້ນະ? ມື້ໜ້າລຸງຊື້ມາໃຫ້ກິນກໍໄດ້ລູກຫຼ້າ. ຢ່າໄຫ້. ໂອ້ຍ ໂອ້ ຕາຍ ເປັນເອື້ອຍໝູ່ ບັດນ້ອງກິນປີ້ງໄກ່ເບິດ ບັດຢາກໄຫ້ບາດທີນີ້. ເບິດແລ້ວກໍເຮັດໃຫ້ມັນເບິດແຫຼະ. ທາງນ້ອງບໍ່ໄດ້ກິນກໍຢ່າ ແຕ່ວ່າທາງອ້າຍເພິ່ນຊື້ມາບໍ່ໄດ້ກິນ. ໂອ້ ອັນນັ້ນເພິ່ນຊື້ມາຝາກເຈົ້າ ເພິ່ນກິນບໍ່ກິນເພິ່ນບໍ່ກ່ຽວດອກ ອັນນັ້ນນະ ບໍ່ຕ້ອງເປັນຫ່ວງເພິ່ນດອກ. ຊຸມເຈົ້າໄດ້ກິນ ຊຸມລຸງກໍດີໃຈແລ້ວລະ. ກໍຖືວ່າຄອບຄົວໃຫຍ່ຈັ່ງຊີ້ແຫຼະ ໃຜໄວຜູ້ນັ້ນໄດ້ກິນ ໃຜຊ້າຄືໂຕໄດ້ເບະຊີ້ນະນີ້. ບໍ່ໄດ້ກິນແລ້ວນ້ຳຕາໄຫຼ. ໂດຍ ອ້າຍ ນ້ຳຕາແຕກໂຄບໆ ພີ່ນ້ອງເອີຍ ບາດທີນີ້ ອ້າຍ ບໍ່ ຍັງຢູ່ ຍັງຢູ່. ບໍ່ ເອົາເບິດກັບມື້ໜ້າ. ອູ້ ລຸງເວົ້າວ່າຊິຊື້ໂລຕີມາ ບໍ່ແມ່ນ ປາເຕ ພີ່ນ້ອງ ມາຝາກອີ່ຫຼ້າເພິ່ນ ຍັງບໍ່ໄດ້ຊື້ມາ ເພາະວ່າຕື່ນມາບໍ່ທັນ. ເຂົາເຈົ້າເຊົາຂາຍກ່ອນ ເພາະວ່າມັນ ເຂົາເຈົ້າເຮັດສ່ວນຫຼາຍເສັດຈະເປັນຍາມມື້ເຊົ້າ. ທາງອ້າຍເພິ່ນວ່າຜູ້ ແມ່ນຫຍັງ ໄຫ້ອີ່ຫຼີບໍ່ດຽວນີ້ນະ? ໂອ້ ເອົາແລ້ວ ສືບຂີ້ມູກ ເອີຍເນາະ. ເອົາ ມື້ໜ້າ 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 ບໍ່ຍາກດອກ. ໂອ້ຍ ບັດນີ້ແຫຼະ ອີ່ແມ່ລາວຊິໄດ້ຂ້າໄກ່ນ້ອຍຄືນ ບັດນີ້ແຫຼະ. ປະແມ່ນໄຂ່ສາໂຕນັ້ນນະ. ບໍ່ ແບບທາງອ້າຍເພິ່ນຊື້ມາໃຫ້ບໍ່ໄດ້ກິນ. ຜູ້ໃຫຍ່ເພິ່ນບອກວ່າໃຫ້ຊື້ມາຝາກນ້ອງພອນເດີ ບໍ່ແມ່ນວ່າເພິ່ນຊິຊື້ມາກິນເອງ. ຊຸມເຈົ້າໃຜກິນກໍແລ້ວດອກລູກຫຼານ ຂອງກິນນະ ກິນເບິດແລ້ວກໍຄືເບິດ ຄືອັນນີ້ແຫຼະ. ນ້ອງເພິ່ນເສຍໃຈ ຢ້ານວ່າທາງອ້າຍຊື້ມາແລ້ວບໍ່ໄດ້ກິນວ່າຊັ້ນວ່າ ກໍເລີຍ ອັນນີ້ ຜູ້ໃດຊິເມືອກໍ ອ້າຍ ບໍ່ຟ້າວເມືອກໍຢ່າເດີ ກິນປີ້ງໄກ່ນຳກັນກ່ອນວ່າຊັ້ນ. ໂອ້ ປີ້ງໄກ່ບໍ່ເປັນໝັນເດ້ເຮີ້ຍ ປີ້ງໄກ່ໂຕຖືວ່າໂອເຄແລ້ວລະ ຂາຍດີ. ຂາຍດີເລີຍ ສາທຸ ເພິ່ນບໍ່ໄດ້ກິນ. ເອີຍ ເນາະ ເອົາ ຕັ້ງແຕ່ເກີດໄດ້ໃຫຍ່ມາ ຫາແຕ່ເຫັນອັນວ່າ ອີ່ຫຼ້າພອນນີ້ແຫຼະ ໄຫ້ນຳປີ້ງໄກ່ເຊໂນ. ອັນວ່າແມ່ ທາງອ້າຍຊ່າງເພິ່ນ ອັນນີ້ ບໍ່ຈີ້ໃສ່ແລ້ວ ພຸ້ນໄຫ້ແລ້ວ ຄົນໄຫ້ໝໍ. ອັນຊິຂຶ້ນ ອັນມື້ວັນສຸກເນາະ ຂຶ້ນມື້ຮືເນາະ ເຮືອນເນາະ. ໂດຍ ໂດຍ ລູກ. ທາງອ້າຍຊ່າງເພິ່ນບອກວ່າ ມື້ອື່ນລາວຊິມາກົບໄມ້ແລ້ວ ຄັນວ່າມັນໄດ້ເທົ່າໃດແລ້ວ ລາວຊິປູໄວ້. ໂດຍ. ປູໄວ້ພໍໃຫ້ເຈົ້າຂຶ້ນນອນເນາະ. ໂດຍ. ຄັນໄດ້ຂຶ້ນນອນແລ້ວກໍຕ້ອງຢຸດ 3 ມື້ແມ່ນບໍ່? ໂດຍ. ເພາະມັນເຮັດຕໍ່ບໍ່ໄດ້ ມັນຄະລຳແມ່ນບໍ່? ໂດຍ. ເພິ່ນຕ້ອງໃຫ້ຢຸດ 3 ມື້ ພີ່ນ້ອງເອີຍ. ແລ້ວກໍອ້າຍລາວກໍຊິຂໍໂຕເດີນທາງ ໂດຍ ໄປຢ້ຽມພໍ່ລາວຢູ່ພຸ້ນແຫຼະ ບ້ານເກີດເມືອງນອນລາວຢູ່ທ່າແຂກພຸ້ນ. ໂດຍ. ອ້າຍຊ່າງເພິ່ນຫັ້ນ ເພິ່ນກໍບອກເຮົາແລ້ວລະ. ເພິ່ນກໍຢຸດ 3 ມື້ ແລ້ວວັນຈັນລາວມາ ລາວວ່າກໍຊິມາດຳເນີນງານຕໍ່. ມີແຕ່ວ່າມື້ອື່ນນະ ລາວຊິເຮັດໃຫ້ ສະເພາະທີ່ເຈົ້າຂຶ້ນໄປ ຂຶ້ນເອົາຮີດເອົາຄອງເນາະແມ່ເນາະ. ໂດຍ. ຄິດຫາມື້ຈົບມື້ງາມຊື່ໆ. ໂດຍ. ເຮືອນແລ້ວແລ້ວກໍຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍ. ຄັນວ່າເຮົາຊິຫາມື້ຫາຍາມ ຂຶ້ນເຮືອນຂຶ້ນຊານໃຫ້ພີ່ໃຫ້ນ້ອງມາສະແດງຄວາມຍິນດີນຳ. ໂດຍ. ຊາວບ້ານມາຮ່ວມກັນຜູກຄໍຕໍ່ແຂນຂຶ້ນເຮືອນໃໝ່ໄຕ່ເຮືອນງາມອີ່ຫຼ້າເພິ່ນ ກໍຈັ່ງວ່າກັນອີກເທື່ອໜຶ່ງ ໂຕນັ້ນເນາະແມ່ເນາະ. ໂດຍ. ແຕ່ວ່າໂຕນີ້ນີ້ຄື ອັນນີ້ແມ່ເພິ່ນລາວບໍ່ຢາກໃຫ້ມັນ ເຂົ້າພັນສາ ຈັ່ງໃດບ້ານເຮົາເພິ່ນຖືພີ່ນ້ອງເອີຍ ບໍ່ໃຫ້ຂ້າມປີເຂົ້າພັນສາຊີ້ເນາະແມ່ເນາະ. ໂດຍ. ຄືວ່າຕ້ອງຂຶ້ນໄວ້ກ່ອນ. ຂຶ້ນໄວ້ກ່ອນ ບໍ່ແລ້ວ. ມັນເປັນຮີດເນາະແມ່ເນາະ. ເປັນຮີດ. ເປັນຮີດພີ່ນ້ອງເອີຍ. ບາງຄົນວ່າ ເຮືອນບໍ່ແລ້ວຄືຊິຂຶ້ນ ມັນບໍ່ກ່ຽວ ຄືຮີດໃຜຮີດມັນ ກໍຄືເອົາຄວາມສະບາຍໃຈ ເອົາຄວາມເຊື່ອ ແຕ່ປູ່ຍ່າຕາທວດເພິ່ນ ໂດຍ. ເຮັດມາ. ເຮັດມາ. ໂດຍ. ຄັນວ່າປຸກເຮືອນໃໝ່ແຫຼະ ຄັນວ່າໄດ້ອັນນີ້ຮຽບຮ້ອຍແລ້ວກໍຂຶ້ນນອນກ່ອນ ໃຫ້ມັນເປັນສິລິມົງຄົນ ໂດຍ ກ່ອນເຂົ້າພັນສາ. ໂດຍ. ແມ່ນີ້ຖືຜີຫຼືຖືພຸດແມ່? ຖືຜີລູກເອີຍ. ຖືຜີ. ໂດຍ. ຖືສາສະໜາຜີເນາະ. ໂດຍ. ຄືທາງຖືມາແຕ່ພໍ່ແຕ່ແມ່ ແຕ່ປູ່ແຕ່ຍ່າ. ໂດຍ. ແຕ່ກຸກແຕ່ກູ້ ເວົ້າງ່າຍໆຊະ. ແຕ່ກຸກ. ໂດຍ. ເວົ້າງ່າຍກໍຄືບ້ານເພິ່ນສ່ວນຫຼາຍນີ້ ຄົນຊົນຊາດນີ້ສ່ວນຫຼາຍເພິ່ນຊິຖືຜີພີ່ນ້ອງເອີຍ ເປັນປະເພນີ ບາງຄົນກໍຖືພຸດແດ່ ເຂົ້າວັດກໍໄດ້ຄືກັນລະແມ່ ຖືຜີນີ້. ເຂົ້າວັດໄດ້ ລຳຊ່າງ. ໂດຍເນາະ ໂດຍສະເພາະຍາມພໍຄົນລົງໃສ່ບາດຫຼາຍໆເນາະແມ່ເນາະ. ໂດຍ. ເອົາກະຕ່າໄປໃສ່ໂລດແລ້ວພີ່ນ້ອງເອີຍ ຂະໜົມນີ້. ໂອເຄນະຊະແມ່ເນາະ. ໂດຍ. ມີແຕ່ວ່າຊ່າງລາວຂໍຢຸດຈັກ 3 ມື້ວ່າຊັ້ນວ່າ. ໂດຍ. ລາວບອກເຮົາເດ ເຮົາຊິແຈ້ງທີມງານມາ ຢ້ານເພິ່ນຊິມາແຕ່ມື້ອື່ນກັບມື້ຮືຊ່ວງເຊົ້າໆຮອດທ່ຽງນີ້ແຫຼະ. ໂດຍ. ຕອນແລງແມ່ກະຕຽມໂຕຂຶ້ນໄປນອນ. ໂດຍ. ເຮັດຕາມວິທີເຈົ້າຫັ້ນແຫຼະ. ໂດຍ. ຢ້ານວ່າຊຸມເຮົາລົງມາບໍ່ທັນເດີແມ່ເດີ. ໂດຍ. ໂດຍ ໂອເຄຊັ້ນແມ່ ມີແຕ່ວ່າເຮົາຊິຂໍໂຕເດີນທາງກ່ອນເດີຊັ້ນເດີ ຊິໄປເຊໂປນພຸ້ນເດີພີ່ນ້ອງເອີຍ. ໂດຍ ອັນນີ້ກະລຸງຊິຂຶ້ນເຊໂປນ ບໍ່ໄດ້ໄຫ້ນຳໃດ ໄຫ້ນຳປີ້ງໄກ່. ໂອ້ຍ ໂພດໂພ ຄົນຊິໄປເຊໂປນບໍ່ໄດ້ວ່າຄິດຮອດຈັ່ງຊັ້ນຈັ່ງຊີ້. ປີ້ງໄກ່ເບິດບໍ່ໄດ້ໃດ ປີ້ງໄກ່ເບິດ. ໄຫ້ແລ້ວບັດນີ້ ຍັງມີຢູ່ ລຸງຊື້ອັນນີ້ມາຢູ່ລູກຫຼ້າ ຊື້ຫໍ່ສົ້ມ ຊື້ຫໍ່ສົ້ມຢູ່ ກິນຫໍ່ສົ້ມແລ້ວກໍແລ້ວດອກ ກິນໜໍ່ໄມ້ຕົ້ມແລ້ວກໍແລ້ວ ເອົາແລ້ວ ໄຫ້ດີ. ວ່າຊິໃຫ້ທາງອ້າຍເພິ່ນກິນ. ເອີຍ ຍັງເປັນຫ່ວງຢູ່ເດ້ ເຂົາເຈົ້າຊິເຂົ້າໃນເມືອງຢູ່ ບໍ່ຢ້ານດອກ ອັນນັ້ນໂຕນັ້ນຫັ້ນນະ ໂຕທີ່ອັນວ່າເຂົາເຈົ້າບໍ່ມີກິນນະ ບໍ່ອຶດກິນດອກ ແຕ່ວ່າມັນເສຍຄວາມຮູ້ສຶກ ຢ້ານເພິ່ນເວົ້າຊີ້ບໍ່ ຕັ້ງໃຈໄວ້ວ່າຊິໃຫ້ອ້າຍເພິ່ນກິນ. ໂດຍ. ເອົາ ປະກ່ອນ ປະກ່ອນ ສຽມຈົກ. ມື້ກີ້ນີ້ພາກັນຫົວແຊວໆ ພໍຮູ້ວ່າປີ້ງໄກ່ເບິດ ນ້ຳຕາພັງຍາວໆ ບາດນີ້ ໂອ້ຍ ເມືອໄດ້ໃດລຸງ ເມືອໄດ້ໃດ ໄປເຊໂປນໄດ້ໃດ. ຢາກມາ ລຸງຢາກຊິມາ. ຍັງບໍ່ໃຫ້ຄຳຕອບບໍ່ໄດ້ ອາດຊິຫຼາຍມື້ຢູ່ຫຼາຍ ບາງເທື່ອອາດຊິ 2-3 ມື້ ຫຼືວ່າ 3-4 ມື້ ຫຼືວ່າອາດຈະເປັນເດືອນກໍມີ. ເວົ້າໃຫ້ນ້ອງມັນໄຫ້ນຳແດ່ ໃຫ້ຮູ້ສຶກວ່າຕົວເອງມີຄ່າກວ່າປີ້ງໄກ່ແດ່. ອັນນີ້ປີ້ງໄກ່ມີຄ່າກວ່າລຸງກັບເບົາລີອີກ ພີ່ນ້ອງເອີຍ. ໂອເຄລະ ເອົາ ສະບາຍດີເດີລູກເດີ ເອົາ ສະບາຍດີ ສະບາຍດີ ໄປຫາອາບນ້ຳອາບໃນ ໄປ ໄປ. ໂອ້ຍ ຊິມາໄຫ້ນຳປີ້ງໄກ່ຫຍັງແບບ ໂດຍ ໂດຍ. ເອົາ ພີ່ນ້ອງເອີຍ ຄ່ຳມືດແລ້ວເນາະ ແມງໄມ້ຮ້ອງບອກເວລານາທີແລ້ວວ່າຄ່ຳມືດຕື່ນຕາລະ ເຖິງເວລາເດີນທາງແລ້ວເນາະ ພີ່ນ້ອງ. ຈັ່ງໃດລຸງກະມີແຕ່ວ່າຊິເດີນທາງຂຶ້ນໄປເຊໂປນກ່ອນ ບາດທີນີ້ ພີ່ນ້ອງເອີຍ. ຈັ່ງໃດຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເນາະ ພີ່ນ້ອງເນາະ ຢ່າເຈັບຢ່າຈົນ ລ່ຳໆລວຍໆ ພີ່ນ້ອງເອີຍ. ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ.